ໄປເບິ່ງເສັ້ນທາງອັນຍາວໄກຂອງທີມຊາດລາວຊຸດໃຫຍ່ເນາະ, ເຖິງວ່າລ່າສຸດຈະສາມາດສ້າງປະຫວັດສາດເອົາຊະນະທາງດ້ານທີມຊາດເນປານໄດ້ເປັນຄັ້ງທຳອິດໃນປະຫວັດສາດເນາະ. ຫຼັງຈາກທີ່ວ່າເຄີຍພົບກັນມາສີ່ນັດກ່ອນໜ້ານີ້ເນາະ, ທີມຊາດລາວສະເໝີໄດ້ພຽງນັດດຽວ ແລະ ກໍເສຍສາມນັດ, ກ່ອນທີ່ລ່າສຸດວັນທີ 10 ມິຖຸນາ 2025 ຈະສາມາດເປີດບ້ານເອົາຊະນະທາງດ້ານທີມຊາດເນປານໄປ 2 ປະຕູຕໍ່ 1 ເນາະ, ເຮັດໃຫ້ສ້າງປະຫວັດສາດໃນການແຂ່ງຂັນບານເຕະຊິງແຊ້ມອາຊີ 2027 ຮອບຄັດເລືອກຮອບສຸດທ້າຍນະ. ຜ່ານໄປສອງນັດ ທີມຊາດລາວມີຢູ່ 3 ຄະແນນ, ກໍຍັງໜັກໃຈກັນຢູ່ເນາະ, ເພາະນັດທີສາມຈະໄດ້ພົບກັບຂວາກໜາມອັນແຫຼມຄົມເນາະ, ກໍຄືຈະພົບກັບທາງດ້ານທີມຊາດມາເລເຊຍ ທີ່ວ່າໄດ້ເສີມນັກເຕະເຊື້ອສາຍ ນັກເຕະຕ່າງຊາດເນາະ ເຂົ້າມາໃນທີມຫຼາຍຄົນເນາະ 10 ກວ່າຄົນກັນເນາະ, ເຮັດໃຫ້ຜົນງານໜ້າຢ້ານກົວເສຍເກີນ, ເພາະມື້ວານນີ້ກໍສາມາດຖະຫຼົ່ມທາງດ້ານທີມຊາດຫວຽດນາມໄປ 4 ປະຕູຕໍ່ 0 ເປັນດ່ານທີ່ໜັກໜາສາຫັດສຳລັບທີມຊາດລາວເຮົານະ. ກ່ອນຈະໄປເບິ່ງຈຸດນັ້ນ ເຮົາໄປເບິ່ງຜົນງານຂອງທີມຊາດລາວກັນກ່ອນເນາະ. ໃນມື້ວານນີ້ 10 ມິຖຸນາ 2025 ກໍສາມາດເອົາຊະນະທາງດ້ານທີມຊາດເນປານໄປ 2-1 ເຊິ່ງວ່າປະຕູທຳອິດກໍໄດ້ຈາກທາງດ້ານດາວມົດ ທອງຄຳສະຫວັດ ຈາກຈັງຫວະທີ່ວ່າເຕະມຸມເນາະ, ເປັນທາງດ້ານພຸດທະວົງ ສັງວິໄລ ເປີດສຸດສວຍໃຫ້ກັບທາງດ້ານດາວມົດໂມງເຂົ້າໄປ ນາທີທີ 13 ເຮັດໃຫ້ທີມຊາດລາວຂຶ້ນນຳກ່ອນ 1-0 ນະ. ຫຼັງຈາກນັ້ນທີມຊາດລາວກໍສາມາດຄອງເກມໄດ້ຢ່າງຕໍ່ເນື່ອງ, ສ່ວນທາງດ້ານເນປານກໍເລີ່ມຂຶ້ນເກມໄດ້ຫຼາຍຄັ້ງເນາະ ໃນໄລຍະເວລາທີ່ເຫຼືອຂອງເຄິ່ງເວລາທຳອິດເນາະ ກ່ອນທີ່ວ່າຈົບການແຂ່ງຂັນໄປ ທີມຊາດລາວນຳຢູ່ 1-0. ສ່ວນວ່າເຄິ່ງເວລາທີສອງເນາະ ບໍ່ດົນເນາະ ທີມຊາດລາວມາໄດ້ປະຕູທີສອງ ນາທີທີ 49 ຈາກການຍິງສຸດສວຍຂອງທາງດ້ານປີເຕີ ພັນທະວົງເນາະ ໄດ້ບານຢູ່ບໍລິເວນ 30 ແມັດນະ ກ່ອນທີ່ວ່າຈະຫັກຫຼົບໜຶ່ງຈັງຫວະຍິງໄກເຂົ້າໄປເນາະ ເຮັດໃຫ້ທີມຊາດລາວນີ້ຫ່າງເປັນ 2-0. ຫຼັງຈາກນັ້ນທີມຊາດເນປານກໍໄດ້ເປີດເກມບຸກຢ່າງຕໍ່ເນື່ອງນະ, ປ່ຽນກັນບຸກ ປ່ຽນກັນຮັບ ຈົນທີມຊາດເນປານມາໄດ້ປະຕູຈາກທາງດ້ານມານິສ ເຕັງກີເນາະ ນາທີທີ 73 ເນາະ ເຮັດໃຫ້ຕີຕື້ນມາເປັນ 1-2 ນະ. ກ່ອນທີ່ວ່າໄລຍະເວລາທີ່ເຫຼືອບໍ່ມີປະຕູເກີດຂຶ້ນ, ທີມຊາດລາວບຽດເອົາຊະນະໄປ 2 ປະຕູຕໍ່ 1 ສ້າງປະຫວັດສາດເອົາຊະນະທີມຊາດເນປານຊຸດໃຫຍ່ໄດ້ເປັນນັດທຳອິດ. ສ່ວນວ່ານັດຕໍ່ໄປ ທີມຊາດລາວຍັງເຫຼືອການແຂ່ງຂັນຢູ່ອີກສີ່ນັດດ້ວຍກັນເນາະ, ເປັນງານໜັກທັງນັ້ນເລີຍເນາະ. ໂດຍສະເພາະແມ່ນນັດຕໍ່ໄປຈະພົບທາງດ້ານທີມຊາດມາເລເຊຍເນາະ, ເປັນທີມຊາດທີ່ວ່າສາມາດລົ້ມອັນດັບໜຶ່ງຂອງອາຊຽນໄປເປັນທີ່ຮຽບຮ້ອຍເນາະ ມື້ວານນີ້ເນາະ ກໍສາມາດເອົາຊະນະທາງດ້ານທີມຊາດຫວຽດນາມໄປ 4 ປະຕູຕໍ່ 0 ເນາະ. ທີມຊາດຫວຽດນາມຈັດຊຸດໃຫຍ່ມາສູ້ກໍສູ້ບໍ່ໄຫວເນາະ ມື້ວານນີ້ເນາະ, ເພາະວ່າທາງດ້ານທີມຊາດມາເລເຊຍມັນມີນັກເຕະໂອຊາຊາດ ແລະ ກໍນັກເຕະເຊື້ອສາຍຕ່າງປະເທດເຖິງ 15 ຄົນເນາະ ໃນມື້ວານນີ້ເນາະ, ກໍສາມາດເອົາຊະນະທີມຊາດຫວຽດນາມໄປຂາດລອຍ 4-0 ເນາະ. ໂອ້ ເປັນອີ່ຫຍັງທີ່ໜ້າຢ້ານກົວເສຍເຫຼືອເກີນເນາະ, ເຊິ່ງວ່ານັກເຕະທີ່ວ່າຍິງປະຕູໄດ້ກໍມີທາງດ້ານເຈົ້າພິກເກເຣ